ຜູ້ສາວຕ້ອງຕຳໝາກມ່ວງໃຫ້ກິນ. ຕຳໝາກມ່ວງໃສ່ປາແດກບໍ່ຕ້ອງ? ໂດຍ. ອາຕ້ອງມີຜູ້ບ່າວແລ້ວ ອາຕ້ອງ. ໂສດຫຼືຍັງອາຕ້ອງ? ໂສດ. ໂສດ. ກ່ອນອື່ນກະຂໍຂອບໃຈອ້າຍຢູ່ອາເມລິກາ ເພິ່ນໄດ້ຝາກໃຫ້ເງິນ 50 ໂດລາພີ່ນ້ອງ. ພໍດີມີສອງຄົນເພິ່ນຝາກໃຫ້ພໍ່ ຫຼືວ່າລຸງ ເພິ່ນໄປຫາກິນນຳກັນ ໄປປ່ານຳກັນ ພໍດີ 100 ຫຼຽນ. ເງິນທີ່ອ້າຍເພິ່ນຝາກມາ ພໍດີຊື້ເສື້ອຊື້ຊົງສາມຄົນ ແລ້ວກະສີ່ແມ່ພິມ. ເຮົາເປັນພໍ່ຍັງບໍ່ໄດ້ພີ່ນ້ອງ ໃຫ້ລູກກັບເມຍກ່ອນ ເງິນນະບໍ່ພໍ. ສະບາຍດີພໍ່ແມ່ພີ່ນ້ອງ ສະບາຍດີຕອນທ່ຽງໆ ກິນເຂົ້າທ່ຽງພີ່ນ້ອງ ແລ້ວກະພັກຕອນທ່ຽງ ມາຕອນເຊົ້າ ບໍ່ທັນໄດ້ຖ່າຍຄລິບໃຫ້ທຸກຄົນໄດ້ເບິ່ງ. ກ່ອນອື່ນກະຂໍຂອບໃຈອ້າຍຢູ່ອາເມລິກາ ເພິ່ນໄດ້ຝາກໃຫ້ເງິນ 50 ໂດລາພີ່ນ້ອງ ຖືກຢູ່ເງິນກີບປະມານລ້ານປາຍນີ້ແຫຼະ ຝາກໃຫ້ທ້າວພິມເພິ່ນໄດ້ຊື້ຊົງເສື້ອ ແລ້ວກະເກີບ ພໍດີຊື້ເຄື່ອງບ່າວພິມ ແລ້ວກະຊື້ໃຫ້ນ້ອງ ນ້ອງຄິມมี่ ແລະ ກັນຍາ ໃນພານເດືອນກໍໄດ້ລູກສາມຄົນພີ່ນ້ອງ ແລ້ວກໍຊື້ໃຫ້ ຄັນວ່າຊື້ໃຫ້ຜູ້ດຽວ ບ່າວພິມ ນ້ອງເພິ່ນກໍຢາກໄດ້ ແລ້ວກໍຊື້ໃຫ້ນ້ອງສອງຄົນແດ່ ພໍດີເງິນນະບໍ່ພໍ ເອົາເງິນຕື່ມອີກປະມານ 4-5 ແສນ ມັນຈັ່ງພໍ ພໍດີຊື້ໃຫ້ໝົດສາມຄົນ ແລ້ວກໍຊື້ເສື້ອໃຫ້ແມ່ພິມແດ່. ພໍດີມີສອງຄົນເພິ່ນຝາກໃຫ້ພໍ່ ຫຼືວ່າລຸງ ຫາກິນນຳກັນ ໄປປ່ານຳກັນ ພໍດີ 100 ຫຼຽນ ແລ້ວກໍເຮົາມາປ່ຽນເງິນກີບລວມທັງໝົດຖືກຢູ່ 3 ລ້ານປາຍ. ກ່ອນອື່ນກໍຂໍຂອບໃຈ ຂໍໃຫ້ສຸຂະພາບແຂງແຮງ ຫາເງິນຫາຄຳ ຂໍໃຫ້ທັງສອງຄົນໄດ້ຫຼາຍກວ່າເກົ່າ ແລະກະຢ່າເຈັບຢ່າໄຂ້ ສິ່ງໃດໃຫ້ໄດ້ ຂໍໃຫ້ໄດ້ສິ່ງນັ້ນ ຢາມພີ່ຢາມນ້ອງ ກໍຂໍໃຫ້ສຸຂະພາບແຂງແຮງ ຫາເງິນຫາຄຳ ເດີນທາງປອດໄພເດີ ພໍ່ແລະກະອ້າຍ. ຕອນນີ້ເຮົາມາພັກຜ່ອນກ່ອນ ຢູ່ປ່າ ຢູ່ບ້ານນີ້ຊິເວົ້າສູ່ຟັງພີ່ນ້ອງ ເພື່ອຊິໄດ້ຊ່ຳແສນກີບ ຫຼືວ່າ 2 ແສນ ຫາຍາກແລ້ວຊຸມື້ນີ້ ແຕ່ວ່າເພິ່ນໃຈດີມາຝາກໃຫ້ຄອບຄົວ ແລ້ວກໍຊື້ຫຼາຍໆຢ່າງ. ນ້ອງໝາ ນ້ອງໝາຫ້າໂຕ ມານຳກັນຢູ່. ຕອນນີ້ໄດ້ພັກຜ່ອນ. ຜູ້ສາວຕ້ອງຕຳໝາກມ່ວງໃຫ້ກິນ. ຕຳໝາກມ່ວງໃສ່ປາແດກບໍ່ຕ້ອງ? ໂດຍ. ອາຕ້ອງມີຜູ້ບ່າວແລ້ວ ອາຕ້ອງ. ໂສດຫຼືຍັງອາຕ້ອງ? ໂສດ. ໂສດ. ນ້ອງໆ ຖ້າກິນ. ໝາກແຕງສຸບໃສ່ກັບໝາກເຂືອ ຫຼືວ່າປົ່ນໝາກແຕງໃສ່ກັບໝາກເຂືອ. ເນາະ ນະໂກ ເອີ້ນໄໝ ນະໂກ. ສະບາຍດີລູກຄິມ. ຄິມ ສະບາຍດີລູກຄິມ. ບໍ່ໃຫ້ຂະໜົມນະຄິມ ບໍ່ສະບາຍດີເດີ. ສະບາຍດີຊິງ. ຕັດໄປຈັກ ເອົາໄປຖ່າຍ. ແມ່ພິມເພິ່ນຕັດຟືນ. ສະບາຍດີ. ຢູ່ໄຮ່ຢູ່ສວນຈັກມື້ແລ້ວແມ່ພິມ? ສີ່ ສີ່ມື້ແລ້ວ. ໜາວໆແບບນີ້ແມ່ພິມບໍ່ອາບນ້ຳແລ້ວ ຄວັນແບບນີ້. ອາບ ອາບ. ເຮົາກໍອາບຕະຫຼອດ ເຮົາຄົນສະອາດ. ຈັກໃຜອາບ ຈັກໃຜບໍ່ອາບ. ໜາວກໍນອນ ໄດ້ອາບນ້ຳກໍໄດ້. ຢູ່ບ້ານສ່ວນຫຼາຍເຂົາເອົາຝ້າເອົາຫຍັງມາຕັດຟືນ. ປົກກະຕິເອົາຈັກຕັດງ່າຍຢູ່. ບໍ່ມີ ບໍ່ມີຈັກ. ເຈາະລຶກໜ້າໜຶ່ງຄັບ. ຍັງໄດ້ເດີເງິນຈົບແອມ. ແຊບບໍ່ບຸ? ແຊບ ສະບາຍດີ. ຍັງຈັກໄຮ່ ຍັງບໍ່ທັນ ກ່ອນ ບໍ່ທັນໄດ້ແລ້ວ? ສາມ ສາມ ໂອ້ ສາມສີ່ເອົາເນາະ ເງິນເນາະ. ແມ່ນ ແຕ່ຊ່ວງນີ້ມັນລົງແລ້ວ ລາຄາ ລາຄາຕົກເນາະ. ລົມພີ່ນ້ອງເອີຍ. ລົມແຮງຂະໜາດເລີຍ ສາມມື້. ຂີ່ເຮືອບໍ່ໄດ້ ເປັນຕາຢ້ານຂະໜາດເລີຍ. ມາເດີພີ່ນ້ອງ ກິນເຂົ້ານຳກັນ. ໂອ້ຍ ສັດປ່າເຫັນແມ່ນປ່າບອກ ກໍໃຫ້ອດໄກ່ກັນຍາກມາ ກູຈອດເງາະຕອກລູກມາຕັກລູກກັນ. ມາຈາກແຫຼ່ງຍາວ ຕຳເດ້ ຕິດເຫຼືອງນະ. ຊຸບມະເຂືອປົນໃສ່ກັບໝາກແຕງ ຄືກັນກັບຊຸບໜໍ່ໄມ້ເລີຍ. ແຊບບໍ່ຄິມ? ແອມ ສະບາຍດີ ສະບາຍດີລູກ. ບໍ່ໃຫ້ກິນຂະໜົມເດີ ບໍ່ສະບາຍດີ. ສະບາຍດີ ສະບາຍດີ ຂີ້ຄ້ານ ສະບາຍດີຄິມ. ອາລົມບໍ່ດີແລ້ວຄິມ. ກຳລັງຫິວເຂົ້າ. ມາ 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 ພີ່ນ້ອງກິນເຂົ້ານຳກັນເດີ. ເມນູແຊບໆ. ເຈົ້າຢາກເຂົ້າ. ເຈາະ. ເດັກນ້ອຍກິນຕ່າງຫາກ. ມື້ອື່ນເອົາມາຫາຫຼາຍໆເດີ ຕ້ອງບໍ່ອີ່ມ ບໍ່ອີ່ມ. ເອົາຊີ້ນ 5-6 ໂລໂລດມື້ອື່ນ ບໍ່ພໍກິນໄດ້ໂລດຽວ. ມື້ນີ້ຢູ່ໄຮ່ລຸງ ຢູ່ສວນໄຮ່ ຢູ່ສວນມັນລຸງ. ພໍດີເຕັມລົດແລ້ວ ເຕັມກໍປະມານສາມໂຕນ ສາມໂຕນແປດ ຊິເຂົ້າສີ່ໂຕນ. ລົມແຮງຂະໜາດພີ່ນ້ອງ ສາມມື້ແລ້ວລົມ ມາພັກຜ່ອນ ພັກຜ່ອນຂາຍຢູ່ໄຮ່ຢູ່ສວນ ຜົນມັນ. ໜາວພີ່ນ້ອງ ໜາວຂະໜາດເລີຍ. ຫຼັງຈາກກິນເຂົ້າກິນນ້ຳ ພໍດີເຮົາເຮັດຕໍ່ຂົນມັນ ລົດໜຶ່ງ ລົດໜຶ່ງ ຫຼືວ່າຄັນໜຶ່ງເຕັມແລ້ວ ຍັງຖ້າອີກຄັນໜຶ່ງເພິ່ນຂຶ້ນມາເອົາ. ທາງນີ້ລົດບໍ່ຄ່ອຍຫຼາຍນະ ລົດແກ່ມັນບໍ່ມີ. ລົມກໍແຮງໆ ຫ້າຫົກມື້ແລ້ວບໍ່ໄດ້ອາບນ້ຳ. ມື້ແລງຈັກຊິອາບໄດ້ຫຼືບໍ່ພີ່ນ້ອງ. ປຸງມື້ບໍ່ລະ ຕອນນີ້ເວລາ 5 ໂມງ 5 ໂມງ 4 ໂມງນັ້ນແຫຼະ. ຍັງຖ້າລົດບໍ່ມາ. ມັນຫົວໃຫຍ່ ຊິເອົາຕາກແດດ ເຮັດມັນແຫ້ງ ແລ້ວກະເຮັດເຂົ້າຕົ້ມ ຫົວເຫຼືອງຊິຕົ້ມ ເຮັດເຂົ້າຕົ້ມຂະໜົມ ໃສ່ໝາກຖົ່ວ ໃສ່ນ້ຳຕານ. ມາຮອດເຮືອນຈັກໜ້ອຍ ຊິຖ່າຍລູກໆ ພີ່ນ້ອງ ມາຮອດເຮືອນອາບນ້ຳ ຖ່າຍໃຫ້ທຸກຄົນໄດ້ເບິ່ງລູກໆ ຫັ້ນນະ ເພາະວ່າເຮົາຊື້ເຄື່ອງໃສ່ ຊື້ເຄື່ອງນຸ່ງແລ້ວ ອາກາດມັນໜາວ. ປົກກະຕິຊ່ຳນີ້ປີກາຍເອົາປາຫຼາຍຢູ່ເດ້ ປາຖືກມອງ ອາກາດມັນຮ້ອນໆ ຈົນຢູ່ບໍ່ໄດ້ ຈົນນອນບໍ່ໄດ້. ແຕ່ທ່ານໃຫ້ໃນຢາກຊ່ອງທ່ານ ເບິ່ງຂະໜາດທີ່ປະນາບົງ ປະນາບົງເລີຍ ໄອ້ເລື່ອງ ຢາວ ເລື່ອງ ປະຈາໂດນ ເຈັນກີໃຫ້ ປະຈາໂດນ ໃຫ້ຊ່ອງໜຶ່ງ ຄັນໄດ້ລົບລາ ຊຽງເກາະໜຶ່ງ ເບິ່ງໃຫ້ເຍອະຕອງລ້ານ ຂະໜາດຊ່ອງນີ້. ຕັດຟືນບໍ່? ແມ່ນ ດຽວນີ້ຍາກແລ້ວ ໄປຕັດຟືນແລ້ວ ໂອ້ຍ ດັງໄຟບໍ່ດັງແລ້ວ ຕາຍແລ້ວຊຸມເຮົາ. ເອົາໃຈເມຍແລ້ວດຽວນີ້ ຮັກລູກຮັກເມຍ. ແມ່ນຢູ່ ແພງເມຍ ແຕ່ແພງປານໃດດອກ ມີຊ່ວຍກໍຊ່ວຍ. ເກັບພາບເລັກໆນ້ອຍໆ ມາຮອດເຮືອນພໍດີ ເຮົາຕັດພາບຢູ່ພຸ້ນເລີຍພີ່ນ້ອງ. ກັບເມືອຈັກໜ້ອຍແລ້ວກໍຊິຖ່າຍໃຫ້ທຸກຄົນໄດ້ເບິ່ງບັນຍາກາດຢູ່ເຮືອນອີກ ເພາະວ່າມັນໜາວ. ນີ້ນະເດີ ມັນຕັບເນາະ ໜຶ່ງ ສອງ ສາມ ສະບາຍດີເດີ. ພໍດີຕັດພາບມາຮອດເຮືອນພີ່ນ້ອງເອີຍ ເງິນທີ່ອ້າຍເພິ່ນຝາກມາ ພໍດີຊື້ເສື້ອຊື້ຊົງສາມຄົນ ແລ້ວກໍສີ່ແມ່ພິມ. ເຮົາເປັນພໍ່ຍັງບໍ່ໄດ້ພີ່ນ້ອງ ໃຫ້ລູກກັບເມຍກ່ອນ ເງິນນະບໍ່ພໍ. ລູກຊາຍ ໄດ້ແຕ່ລູກຊາຍພີ່ນ້ອງເອີຍ. ກິນແລ້ວເຂົ້າບໍ່ພິມ? ແລ້ວ. ກິນຫຍັງແລະ? ກິນຫຍັງ? ຫຍັງອາຫານ? ກິນແລ້ວເຂົ້າຄິມ? ກິນເຂົ້າແລ້ວຄິມ ເພິ່ນວ່າກິນເຂົ້າແລ້ວ. ກິນເຂົ້າແລ້ວ. ໂອ້ ເພິ່ນກິນເຄື່ອງໃນໄກ່. ລົມພີ່ນ້ອງເອີຍ ສາມມື້ຢູ່ໄຮ່ກໍລົມ ມາຮອດບ້ານກໍລົມ ຈັກຊິອາບນ້ຳຫຼືບໍ່. ລູກຊາຍສາມຄົນ ຕົ້ມນ້ຳໃຫ້ອາບນ້ຳແລ້ວ ມັນໜາວ ຕົ້ມນ້ຳແລ້ວຊິໄດ້ອາບນ້ຳ. ຕາກ້ອງຍັງບໍ່ທັນອາບນ້ຳ ຜູ້ເປັນພໍ່ນັ້ນໜາວ ບັດລູກອາບນ້ຳແລ້ວ. ກັນຍາມື້ນີ້ໄປໂຮງຮຽນບໍ່? ໄປ. ບ່າວພິມກໍໄປ. ໄປ. ອາຄິມກໍໄປ. ໄປ. ອາຄິມໄປເອົາໄຮ່ ອາຄິມໄປນຳພໍ່ນຳແມ່ ໄປກົນມັນ ອາຄິມ ຄິມມີ ກັນຍາ ທ້າວພິມ. ໂອ້ ຈັນນີ້ກໍເປັນນັກຮຽນ. ລົມແຮງຂະໜາດ ປໍໂທ້ ລົມບືນເນົາ ບືນເນົາກາງຄືນ ເຢັນຄັກຂະໜາດ. ສອງອ້າຍນ້ອງໃສ່ເສື້ອຄູ່ ຄິມມີຊົງນະຄືກັນ ແຕ່ວ່າເສື້ອຂາວເນາະ ຄິມ ຄິມຄົນຫຼໍ່. ມາຢູ່ໃກ້ໆອ້າຍດູຄິມ. ບ່າວພິມຮຽນ ມ.ຫຍັງແລ້ວ? ປ. 3. ປ. 3 ປີໜ້າ ປ. 4 ປີຮື ປ. 5 ແລ້ວຊິໄປຕໍ່ຢູ່ສະຫວັນນະເຂດບໍ່? ໄປ. ສະແງດ ອາຄິມ ສະແງດ ອົດເອົາກ່ອນເດີ ພໍ່ຖ່າຍຄລິບກ່ອນ ມັນໜາວ. ມັນໜາວ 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 ໜາວ. ໃຜລັກຂີ້ທຸ ໃຜມັກລັກໝາກຖົ່ວ? ໄປເກັບໝາກຖົ່ວໄປ ໄປຄິມມີ. ຄິມມີບໍ່ເຂົ້າໃຈ ສອງຄົນບໍ່ເຂົ້າໃຈ ແຕ່ວ່າບ່າວພິມເພິ່ນເຂົ້າໃຈແລ້ວ. ໄປສະຕອງ ໄປ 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 ໄປຄິມ ໄປ ຄ່ອຍລົງເດີ ໄປ ໄປກັນຍາ ໄປພິມ ລົງດີໆໄດ໋ ຕົກໄດ໋. ໂອ້ ພີ່ນ້ອງເອີຍ ມື້ນີ້ມາແຕ່ກົນມັນ ກົນມັນລຸງຍັງບໍ່ແລ້ວ. ເຮັດວຽກນະມ່ວນເດ້ ອາກາດເຢັນ ອາກາດຮ້ອນ ເຮັດວຽກບໍ່ໄດ້ ມັນຮ້ອນ ຮ້ອນ. ບໍ່ໄດ້ໃສ່ເກີບບໍ່ຄິມ? ຫົດແຕ່ຕອນເຊົ້າ ຕອນແລງບໍ່ມີເວລາຫົດຜັກ. ຜັກເສີມໃສ່ກັບລາບ ຫຼືວ່າເລືອດແປງເປັດ ຜັກບົ່ວ ປູກຜັກຫຼາຍໆຢ່າງພີ່ນ້ອງ ຜັກກາດ ໝາກຖົ່ວ. ລູກຊາຍສາມຄົນຂີ້ລັກ. ແຊບບໍ່ຄິມ? ແຊບ. ແຊບບໍ່ກັນຍາ? ແຊບ. ອະລ່ອຍໄໝ? ອະລ່ອຍມາກ. ອະລ່ອຍມາກເລີຍ. ທາງນີ້ແມ່ເພິ່ນປູກໝາກເຜັດ ປູກຫົວຊິນໄຄ ປູກຂ່າ ບໍ່ມີຕາໜ່າງພີ່ນ້ອງ ໄດ້ຕາໜ່າງແລ້ວເຮັດຕໍ່ເບື້ອງນີ້ຮອດພຸ້ນເລີຍ ຮອດເຮືອນ. ທາງນີ້ກໍຄືກັນ ທາງຫຼັງແມ່ນດິນລຸງພີ່ນ້ອງ ລຸງຂອງພໍ່ອາໂບະ. ໂອ້ ລະວັງເດ້ ຢ່າຢຽບເດ້ ຢ່າຢຽບ ຢ່າຢຽບເບິ່ງ. ຜັກງາມໆ ພີ່ນ້ອງ ໃສ່ກັບລາບປາ ຫຼືວ່າລາບປູ ລາບປູກໍເຄີຍກິນຢູ່ ປູປາ. ໜ້ານ້ຳ ລາບງົວ ລາບ ບໍ່ໄດ້ແລ້ວ ຜັກອັນນີ້ໃສ່ລາບງົວ ຜັກເສີມນະໃສ່ໄດ້ ຜັກອັນນັ້ນ ຢ່າຢຽບເດີລູກ. ເກັບແມ່ໝາກຖົ່ວ ເກັບແລ້ວ ເກັບແລ້ວກໍອອກໄປ ຈັກໜ້ອຍແມ່ຈັບທັນໄດ໋ ຄິມມີ ຈັບທັນໄດ໋ ຄົນຂີ້ລັກ. ແມ່ເພິ່ນຍັງບໍ່ທັນໄດ້ອາບນ້ຳ ພີ່ນ້ອງເອີຍ ບໍ່ກ້າເຂົ້າກ້ອງ ຂີ້ຮ້າຍ. ເກັບໂລດ ເກັບໂລດໄປ ເກັບແລ້ວກໍອອກ. ໂປ້ຍຄິມ ໂປ້ຍຢູ່ເລີ ຜັກຫອມງາມໆ ຫາກະເພິ່ນປູກຢູ່ ແມ່ພິມເພິ່ນປູກ ປູກໃໝ່ໆ ຍັງອີກ 4-5 ມື້ຊິໄດ້ກິນແລ້ວ. ຕົ້ນໝາກມ່ວງຍັງບໍ່ທັນໄດ້ປູກເທື່ອ ຊື້ຕອນໄປກັບອ້າຍຮຽງ ຊື້ຢູ່ສະຫວັນນະເຂດ ຕົ້ນໜຶ່ງແພງ 160,000 ລຳມັນຕົ້ນ ເອົາໄວ້ປູກປີນີ້ແຫຼະ ຍັງບໍ່ຍອມ ເຖິງມັນຊິຕົກ ລາຄາຕົກຕ່ຳ ເຮົາກໍສູ້ຊົນ ຄັນບໍ່ໄດ້ເຮັດ ບໍ່ໄດ້ກິນ ບໍ່ໄດ້ຫາກໍບໍ່ມີອາຫານກິນ. ອັນນີ້ໝາກມ່ວງ ເຮັດມັນ ເຮັດເຂົ້າ ເຮັດໄຮ່ ລ້ຽງລູກໃຫ້ໃຫຍ່. ໄປ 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 ອອກໄປຄິມ ລະວັງເດີນ້ອງຕົກເດີພິມ. ຄ່ອຍໆໆໆ ຄ່ອຍ ກິນໄປ ອັນນີ້ກໍກິນໄປ ອັນນີ້ໝາກມ່ວງ ກິນໄປ ອັນນີ້ກໍຟອງ. ຍັງບໍ່ໄປໃສ ຍັງແຕ່ຢູ່ເຮືອນ. ໜາວຂະໜາດເລີຍ. ຢ່າ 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 ມັນເປື້ອນ ມັນເປື້ອນ. ໄປ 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 ມັນໜາວ ໄປ ຂຶ້ນໄປນອນໄປ. ຂຶ້ນ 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 ຄິມໄປ. ບໍ່ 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 ບໍ່ຫຼິ້ນລູກ ມັນໜາວ. ລະວັງບາດມືເລີຍ. ເອົາຂຶ້ນລົດ ເຊື່ອພໍ່ນະ ຂຶ້ນລົດ. ເອີ ເອີ. ອັນນີ້ກໍຄືໄມ້ຢາງໂບງ ຢາງໂບງແມ່ພິມເພິ່ນຂູດເອົາເປືອກ ເຂົາເຈົ້າມາສົ່ງ ຈ້າງຄ່າຄົນຂູດ ຖືກຢູ່ໂລໜຶ່ງ 500 ກີບ ປະມານນີ້ແຫຼະ. ແມ່ພິມເພິ່ນເຮັດແລ້ວພີ່ນ້ອງ. ອັນນີ້ກໍຄືເຮັດຟືນ ເຮັດຟືນດັງໄຟ. ສາເຫດທີ່ບໍ່ໄດ້ໄປປ່າໄປດົງ ລົມແຮງກາງຄືນ ຫຼືວ່າຕອນເຊົ້ານອນບໍ່ຫຼັບ ໜາວ ໄປປ່າໄປດົງ ກໍຄືໄປກັບທີມງານລອບກ່ອນ ເກືອບເອົາຊີວິດບໍ່ລອດ ລົມແຮງຂະໜາດ. ໃຫ້ລົມເຊົາໆກ່ອນ ແລະຊິຖ່າຍໃຫ້ທຸກຄົນ ຫຼືວ່າພໍ່ແມ່ພີ່ນ້ອງໄດ້ເບິ່ງຄລິບ. ໂອ້ ພີ່ນ້ອງເອີຍ ໜາວ 3-4 ມື້ ປະມານນີ້ແຫຼະ ບໍ່ຄ່ອຍອາບນ້ຳເລີຍ ມັນໜາວ. ກະສຳລັບຄລິບນີ້ບໍ່ມີຫຍັງມາຝາກມາຕ້ອນ. ຂອບໃຈ FC ທຸກຄົນທີ່ເຂົ້າມາຕິດຕາມ ແລະ ຮັບຊົມ ຫຼືວ່າອ້າຍຢູ່ເມກາເພິ່ນໄດ້ຝາກເງິນເລັກໆນ້ອຍໆ ໃຫ້ຄອບຄົວເຮົາໃຊ້ ແລ້ວກະຊື້ສົ່ງຊື້ເສື້ອໃຫ້ລູກ ແລະ ຂອບໃຈພໍ່ ຫຼືວ່າລຸງເພິ່ນໄປປ່າໄປດົງນຳເຮົາ ເພິ່ນກໍໄດ້ຝາກເງິນເລັກໆນ້ອຍໆ. ກ່ອນອື່ນໝົດ ຂອບໃຈທັງສອງຄົນ ຂໍໃຫ້ສຸຂະພາບແຂງແຮງ ຫາເງິນຫາຄຳຂໍໃຫ້ໄດ້ຫຼາຍກວ່າເກົ່າ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຍາມພີ່ຍາມນ້ອງກໍຂໍໃຫ້ເດີນທາງປອດໄພ ຂໍໃຫ້ໄດ້ຫຼາຍກວ່າເກົ່າເດີພີ່ນ້ອງ. ບາຍ.